ກໍສຸກສະບາຍດີພີ່ນ້ອງປ້ອງປາຍທຸກຜູ້ທຸກຄົນເນາະ, ມາພົບກັບເກດສະໜາພາສາໂປຣແກຣມຄືເກົ່າເນາະ. ໃນມື້ນີ້ກໍຊິມາແນະນຳວິທີການໃຊ້ Excel ຄືເກົ່າເນາະ, ກໍຊິມາແນະນຳການໃຊ້ຟັງຊັນເນາະ, ຟັງຊັນ VLOOKUP ເນາະ, ກໍຄືການຊອກຫາຂໍ້ມູນເນາະ ຂອງລາຍໄດ້ຕ່າງໆເນາະ ໃນ Excel ກໍເປັນວິທີການໜຶ່ງ ຫຼືວ່າຟັງຊັນໜຶ່ງທີ່ໃຊ້ໃນການວິເຄາະຄົ້ນຫາຂໍ້ມູນເນາະ. ດຽວຊິພາໄປເບິ່ງ ແລະ ໄປອະທິບາຍຢູ່ໃນ Excel ກັນເລີຍເນາະ. ກ່ອນອື່ນເນາະ ເປີດ Excel ຂຶ້ນມາກ່ອນ. ໂອເຄເນາະ, ພາຍຫຼັງທີ່ເປີດ Excel ຂຶ້ນມາ ໜ້າຕ່າງມັນຈະເປັນຢ່າງນີ້ເນາະ. ກະດຽວຊິພາໄປເບິ່ງຕົວຢ່າງເນາະ ທີ່ເຮົາກຽມໄວ້ເນາະ, ຄືຕົວນີ້ເນາະ ກໍຄືຂໍ້ມູນເນາະ, ຂໍ້ມູນທີ່ເຮົາກຽມໄວ້. ຄືໂປຣແກຣມນີ້ມັນກໍຈະເໝາະກັບແມ່ຄ້າຊາວຂາຍຕ່າງໆເນາະ ທີ່ມີສິນຄ້າຫຼາຍຢ່າງເນາະ ຫຼືວ່າສິນຄ້າທີ່ນຳມາຈາກຕ່າງປະເທດເນາະ, ມັນອາດຈະມີລະຫັດ ຫຼືວ່າມີອັນລະຫັດສ່ວນໂຕຂອງມັນເນາະ, ລະຫັດເປັນປະເທດ ຫຼືວ່າລະຫັດເປັນຂອງສິນຄ້າເນາະ, ເຂົາອາດຊິໝາຍລະຫັດໃຫ້ເປັນຕົວຢ່າງເນາະ. ກໍຄືຕົວຢ່າງເນາະ, ນີ້ຄືຖານຂໍ້ມູນເນາະ ທີ່ເຮົາວາງໃນການກ່ອນຈະວິເຄາະເນາະ, ກໍຄືມັນຈະມີລະຫັດ ແລ້ວກະສິນຄ້າເນາະ ແລ້ວກະລາຄາ ແລ້ວກະປະເທດເນາະ. ຄືສິນຄ້າທີ່ເຮົານຳມາຈາກຕ່າງປະເທດ ແນ່ນອນເນາະ ມັນຕ້ອງມີລະຫັດເປັນຂອງປະເທດໃຜປະເທດມັນເນາະ ທີ່ຈະນຳສົ່ງອອກນະເນາະ. ກໍຄືຕົວນີ້ ຖ້າສົມມຸດວ່າເຮົານຳມາຈາກຕ່າງປະເທດເນາະ ມັນອາດຊິມີຫຼາຍສິ່ງຫຼາຍຢ່າງເນາະ ປະປົນກັນ ເຮົາອາດຈະບໍ່ຮູ້ເນາະ ເຮົາອາດຈະສັບສົນເນາະ. ແຕ່ຖ້າວ່າເຮົາມີລະຫັດ ແລະ ຂໍ້ມູນປະເທດເຂົາ ເຮົາກະສາມາດຈະຮູ້ໄດ້ເນາະວ່າລາຄາຂອງສິນຄ້າທີ່ເຮົານຳເຂົ້າມັນມີເທົ່າໃດເນາະ. ແລ້ວກະສົມມຸດວ່າໝາກນັດເນາະ ຫຼືວ່າໝາກນາວຈັ່ງຊີ້ ນຳມາຈາກຕ່າງປະເທດ ຄືມັນມີສອງປະເທດເນາະ ມັນມີໝາກນາວຄືກັນ ແຕ່ວ່າມັນອາດຈະມີລະຫັດຕ່າງກັນເນາະ. ສະນັ້ນເຮົາຈັ່ງ ຂໍ້ມູນຂອງເຮົາມັນອາດຈະສັບສົນເນາະ. ສະນັ້ນເມື່ອເຮົາມາຄິດໄລ່ເອງ ມັນອາດຈະຜິດພາດເນາະ. ແຕ່ມື້ນີ້ເຮົາຊິມາບອກການໃຊ້ໂປຣແກຣມຊ່ວຍເນາະ ໃນການວິເຄາະຂໍ້ມູນໃນ Excel ເນາະ. ກໍຄືຟັງຊັນຂອງ Excel ກໍຄື VLOOKUP ເນາະ ໃນການຄິດໄລ່ຫາຂໍ້ມູນຕ່າງໆຂອງສິນຄ້າເຮົາເນາະ. ຄືມັນອາດຈະມີລະຫັດຂອງເຂົາອາດຊິຕ່າງເນາະ, ແຕ່ອັນນີ້ເປັນຕົວຢ່າງຊື່ ຄື ກ ເນາະ ໝາກນັດເນາະ ລາຄາເນາະ ມັນຈະບອກລາຄາເນາະ ຄື 87,000 ເນາະ ວ່າຊີ້. ແລ້ວກໍຄືຕົວນີ້ ສົມມຸດວ່າເຮົາມາແຕ່ປະເທດລາວເນາະ, ສົມມຸດວ່າຄືປະເທດເຮົາເອງ ແລ້ວບັດນີ້ສົມມຸດວ່າ ຂ ໝາກພ້າວເນາະ ນຳມາຈາກປະເທດໄທ ວ່າຊີ້. ແລ້ວກໍ ຄ ໝາກເນາະ ແລ້ວກໍມາຈາກມຽນມາ ວ່າຊີ້. ມັນກໍມີຫຼາຍລວມປະເທດ ວ່າຊີ້ນະ, ແບບຫຼາຍປະເທດມາລວມກັນ ເຮົາອາດຊິສັບສົນໃນຂໍ້ມູນໃນສິນຄ້າຂອງເຮົາເນາະ. ກໍມື້ນີ້ກໍຊິມາບອກຂັ້ນຕອນເນາະ ໃນການໃຊ້ຟັງຊັນເນາະ. ກໍຖ້າສົມມຸດວ່າເຮົາມີຖານຂໍ້ມູນວ່າຊີ້ ເຮົາເຮັດດ້ວຍຕາເປົ່າເນາະ, ກໍຄືສົມມຸດວ່າ ກ ເນາະ ກ ຖ້າເຮົາເບິ່ງວ່າຊີ້ ເຮົາກໍອາດຊິຮູ້ເນາະ ໄດ້ຄືກັນກັບວ່າ 87 ເນາະ ລາຄາມັນ 87 ປະເທດລາວເນາະ ວ່າຊີ້ເນາະ. ແຕ່ຖ້າວ່າ ຖ້າມັນມີຈຳນວນໜ້ອຍ ເຮົາກໍອາດຈະສາມາດເບິ່ງໄດ້ແບບງ່າຍໆເນາະ. ແຕ່ສົມມຸດວ່າມັນມີຫຼາຍເນາະ ມີຢູ່ 40-50 ຢ່າງທີ່ເຮົານຳມານະ ມັນກໍຊິສັບສົນເນາະ. ສະນັ້ນມື້ນີ້ເຮົາຈຶ່ງຈະມາບອກວ່າ ເຮົາບໍ່ຕ້ອງມາອ່ານດ້ວຍຕົນເອງເນາະ, ຄືໃຫ້ໂປຣແກຣມມັນວິເຄາະຂໍ້ມູນ ຫຼືວ່າອ່ານຂໍ້ມູນໃຫ້ເຮົາແບບງ່າຍໆເນາະ. ກໍຄື ຖ້າສົມມຸດວ່າເຮົາບໍ່ໄດ້ເອົານີ້ເນາະ ບໍ່ໄດ້ເອົາລະຫັດ ກ ເນາະ, ສົມມຸດວ່າເຮົາເອົາລະຫັດ ງ ອັນ ຍ ໄປຊີ້ເນາະ ຍ ຍຸງ ໄປຊີ້ເນາະ ແລ້ວກະສົມມຸດວ່າ ທ ໄປຊີ້ ຄືມັນມີຫຼາຍລະຫັດ ໄປຊີ້ ເຮົາອາດຊິສັບສົນເນາະໃນການນັບ. ແຕ່ເຮົາຊິໃຫ້ໂປຣແກຣມ ນັບໃຫ້ເນາະ. ກໍຄືສົມມຸດວ່າເຮົາຢາກຮູ້ລາຄາເນາະ ແລະ ສົມມຸດວ່າເຮົາຢາກຮູ້ວ່າລະຫັດຫຍໍ້ນີ້ມັນຢູ່ໃນລາຄາເທົ່າໃດ ແລະກະມັນຢູ່ໃນປະເທດໃດເນາະ. ກໍຄືໂດຍທີ່ເຮົາບໍ່ຕ້ອງໄປເບິ່ງຄືນໃນຖານຂໍ້ມູນເນາະ ເພາະວ່າມັນຫຼາຍ ມັນສັບສົນເນາະ. ກໍຄືສົມມຸດວ່າມີ 20 ອັນນີ້ ເຮົາອາດຊິຫຼົງເນາະ ເຮັດໃຫ້ຂໍ້ມູນເຮົາຜິດພ້ຽນໄດ້ເນາະ. ຖ້າສົມມຸດເຮົາຢາກຮູ້ລາຄາກໍຄືວ່າເນາະ ກ່ອນອື່ນເນາະ ເຮົາໃຊ້ໂປຣແກຣມ Excel ກໍຄືຖ້າເຮົາຢາກຮູ້ຂໍ້ມູນໃດ ກ່ອນອື່ນເຮົາຕ້ອງໃສ່ຄຳສັ່ງກ່ອນເນາະ. ຄືກ່ອນອື່ນພິມເທົ່າເນາະ ເທົ່າ ແລ້ວກໍພິມຄຳວ່າ VLOOM ເນາະ VLOOKUP ເນາະ ຄືຕົວລຸ່ມນີ້ເນາະ ແລ້ວກົດແທັບເນາະ. ຫຼັງຈາກນັ້ນ ເມື່ອເຮົາຢາກຮູ້ຂໍ້ມູນຕົວໃດເນາະ ຄືສົມມຸດວ່າເຮົາຢາກຮູ້ລະຫັດເນາະ ເຮົາກໍຄລິກໃສ່ນີ້ເນາະ ເຊວຂອງລະຫັດນີ້ເນາະ ຄລິກໃສ່ເນາະ. ຄືຕົວນີ້ມັນຈະເປັນ J10 ເນາະ ໃນຖານທີ 10. ຫຼັງຈາກນັ້ນເຮົາກໍໝາຍຈຸດໃຫ້ມັນເນາະ ຈຸດ. ຫຼັງຈາກໝາຍຈຸດແລ້ວ ກ່ອນເຮົາຈະຮູ້ເນາະ ເຮົາຕ້ອງມີລະຫັດຢູ່ໃນຖານຂໍ້ມູນເຮົາກ່ອນເນາະ. ບໍ່ແມ່ນວ່າເຮົາພິມລະຫັດຕົວໃດຕົວໜຶ່ງກໍໄດ້ເນາະ ແຕ່ວ່າຖ້າສົມມຸດວ່າເຮົາພິມລະຫັດຜິດພ້ຽນເນາະ ສົມມຸດວ່າມັນບໍ່ມີລະຫັດໃນນີ້ ລະຫັດສິນຄ້າຂອງເຂົານະ ບໍ່ມີໃນນີ້ ມັນກໍອາດຊິວິເຄາະຫາບໍ່ເຫັນເນາະ. ກໍຄືຕ້ອງໃຫ້ມີລະຫັດໂຕນີ້ຢູ່ໃນຖານຂໍ້ມູນເຮົາເນາະ ໂປຣແກຣມມັນຈະອ່ານໄດ້. ຖ້າສົມມຸດເນາະ ເຮົາຈະອ່ານເນາະ ເຮົາຈະອ່ານຢູ່ໃນອັນນີ້ກໍໄດ້ເນາະ ຄືເຮົາຢາກຮູ້ລະຫັດສິນຄ້າເນາະ ລະຫັດສິນຄ້ານີ້ ເຮົາຢາກໃຫ້ມັນຮອດຕົວນີ້ກໍໄດ້ເນາະ. ດຽວນະ ສົມມຸດວ່າເຮົາຢາກໃຫ້ເບິດ ອ່ານເບິດກໍໄດ້ເນາະ ຄືມັນຈະມີສິນຄ້າ ລາຄາ ແລະກະປະເທດເນາະ. ເຮົາຢາກໃຫ້ມັນອ່ານເບິດກໍໄດ້ເນາະ ກໍຄືສົມມຸດວ່າຖ້າເຮົາມີລະຫັດຢູ່ໃນຖານຂໍ້ມູນຂອງເຮົາ ໂປຣແກຣມຂອງເຮົາກໍອາດຊິອ່ານ ແລະ ວິເຄາະໄດ້ເນາະ. ກໍຄືເຮົາຈະທາສີລາກທັງໝົດເລີຍເນາະ ເອົາທັງປະເທດທັງອັນນີ້ເລີຍເນາະ. ຫຼັງຈາກນັ້ນກໍ ຫຼືຜູ້ໃດທີ່ຢາກເອົາແຕ່ນີ້ກໍໄດ້ເນາະ ເອົາແຕ່ລະຫັດຮອດລາຄານີ້ກໍໄດ້ເນາະ. ແຕ່ບັດສົມມຸດເຮົາຢາກວິເຄາະປະເທດ ມັນຊິໄດ້ແບບໃດ ຕັ້ງຟັງຊັນນີ້ໃໝ່ເນາະ. ສະນັ້ນເຮົາຈຶ່ງເອົາເບິດນີ້ເນາະ ເອົາເບິດອັນຖານຂໍ້ມູນນີ້ເນາະ. ຫຼັງຈາກນັ້ນກໍໝາຍຈຸດໃຫ້ມັນເນາະ. ຫຼັງຈາກນັ້ນແລ້ວກໍເຮົາຈະໃສ່ ຄືຕົວທີສອງເນາະ ມັນຈະເປັນສິນຄ້າ ມັນຈະເປັນລາຄາເນາະ ຕົວທີສອງທີ່ເຮົາຢາກຮູ້ເນາະ. ລາຄາເຮົາມາເບິ່ງວ່າມັນຢູ່ໃນຄໍລັມຕົວໃດ ໃນເຊວຕົວໃດເນາະ ທີ່ເຮົາຈະຢາກຮູ້ເນາະ. ຄືຕົວນີ້ມັນຢູ່ໃນບລັອກທີສາມເນາະ ຄືເຮົານັບແຕ່ລະຫັດ ແລ້ວກະສິນຄ້າ ລາຄາ ແລ້ວເຮົາກໍມີແຕ່ພິມເລກ 3 ໃສ່ເນາະ ພິມເລກ 3 ເນາະ ແລ້ວກະຈຸດເນາະ. ຫຼັງຈາກນັ້ນຈຸດ ຄືໃນ VLOOKUP ນີ້ເນາະ ມັນຈະຄິດໄລ່ເປັນແຟັດເນາະ ກໍເນາະ ກໍເນາະ ຂອງ VLOOKUP ນີ້ ເຮົາກໍມີແຕ່ມາເນັກໃສ່ກໍເນາະ. ຫຼັງຈາກນັ້ນເຮົາກໍແທັບລົງເລີຍເນາະ ແລ້ວເຮົາກໍປີກວົງເລັບເນາະ ແລ້ວກໍທຳການເອັນເຕີເນາະ. ນີ້ເນາະ ມັນຈະບອກໃຫ້ເຮົາເລີຍວ່າລາຄາຂອງສິນຄ້າອັນນີ້ເນາະ ຢູ່ໝ່ອງຫຍໍ້ນີ້ມັນມີລາຄາເທົ່າໃດເນາະ. ເຮົາກໍມາເບິ່ງສັງເກດຄືນເນາະ ນີ້ເນາະ ຄືໝາກໂມເນາະ ມັນມີລາຄາຢູ່ 64 ເນາະ ກໍຄືເຮົາຈະຮູ້ໄດ້ເລີຍວ່າມັນມີ 64 ເນາະ. ຖ້າສົມມຸດວ່າຕົວທີສອງເນາະ ຕົວທີສອງ ຕົວທໍນີ້ ເຮົາຢາກຮູ້ວ່າມັນລາຄາເທົ່າໃດ ເຮົາກໍກັອບປີ້ສູດລົງມາເລີຍເນາະ ການເນັດເນາະ. ນີ້ເນາະ ມັນກໍຈະໃຫ້ເຮົາຮູ້ເລີຍວ່າເປັນ 67 ເຮົາກໍມາເບິ່ງຄືນເນາະ ນີ້ເນາະ ເປັນ 67 ຂອງລາຄາສິນຄ້າຂອງເຮົາ. ແລະ ຫຼັງຈາກນັ້ນເຮົາຈະຢາກຮູ້ປະເທດໄດ້ຈັ່ງໃດເນາະ ວ່າມັນຢູ່ໃນປະເທດໃດເນາະ ກັອບເນາະ ກັອບສູດຕົວນີ້ເນາະ ສູດທີ່ເຮົານີ້ ທາສີເນາະ ແລ້ວກໍຄອນໂທຣ C ແລ້ວກໍມາວາງໃສ່ຕົວນີ້ເນາະ. ຫຼັງຈາກນັ້ນເຮົາມາປ່ຽນຕົວນີ້ເນາະ ຕົວໝ່ອງເລກ 3 ນີ້ ເພາະວ່າໃນຄໍລັມ ໃນເຊວຕົວນີ້ມັນຢູ່ບລັອກທີສີ່ເນາະ ຢູ່ຕາຕະລາງທີສີ່ ເຮົາກໍຈະມາປ່ຽນເລກ 3 ເປັນເລກ 4 ເນາະ ລົບເລກ 3 ອອກ ເລກ 4 ໃສ່ ແລ້ວກໍທຳການເອັນເຕີເນາະ. ນີ້ເນາະ ມັນຈະບອກໃຫ້ເຮົາເລີຍວ່າມັນຢູ່ປະເທດໃດ ກໍຄືມັນຈະບອກວ່າສິນຄ້າຂອງເຮົາຢູ່ປະເທດໃດເນາະ. ແຕ່ສົມມຸດວ່າຕົວ ທ ເນາະ ມັນຢູ່ປະເທດໃດ ເຮົາກໍມີແຕ່ພຽງທຳການກັອບສູດເນາະ ສູດລົງມາ. ນີ້ເນາະ ມັນຈະບອກເລີຍວ່າຢູ່ປະເທດເກົາຫຼີແມ່ນແທ້ຫຼືບໍ່ເນາະ. ເຮົາມາກວດຄືນເບິ່ງ ແມ່ນເນາະ ຖືວ່າຂໍ້ມູນຂອງເຮົາມັນກໍຈະເປັນລັກສະນະແບບນີ້ເນາະ. ຖ້າສົມມຸດວ່າເຮົາຢາກຮູ້ລະຫັດຫຼາຍອັນ ເຮົາກໍມີແຕ່ ເພາະວ່າເຮົາກໍມີແຕ່ກັອບລະຫັດທັງໝົດ ຂຽນໃສ່ໃນນີ້ເນາະ ຂຽນໃສ່ໃນນີ້ ແລ້ວກໍໃຊ້ VLOOKUP ເນາະ ໃນການຊ່ອຍອ່ານວ່າລະຫັດສິນຄ້າຂອງເຮົານັ້ນຢູ່ໝ່ອງ ປະເທດໃດ ແລ້ວກໍລາຄາເທົ່າໃດເນາະ. ເຮົາກໍຊິໄດ້ຮູ້ເລີຍວ່າສິນຄ້າຂອງເຮົານັ້ນ ມັນຈະລາຄາໃນການຊື້ນະ ມັນເທົ່າໃດເນາະ ເພາະວ່າມັນຈະງ່າຍເນາະ ໃນການຊື້ສິນຄ້າຂອງເຮົາ. ກະວິທີນີ້ກະເປັນການວິເຄາະຂໍ້ມູນແບບງ່າຍໆເນາະ ໃນການຊື້ສິນຄ້າເນາະ ຫຼືວ່າວິເຄາະຂໍ້ມູນໃນການນຳເຂົ້າຈຳໜ່າຍສິນຄ້າຕ່າງໆເນາະ ແບບງ່າຍໆ. ຄື VLOOKUP ນີ້ເປັນວິທີແບບສະດວກສະບາຍເນາະ ໃນການວິເຄາະຂໍ້ມູນ. ຄືເຮົາຈະຮູ້ໄດ້ຫຼາຍຢ່າງເລີຍ ຄືລະຫັດເນາະ ຖ້າເຮົາຮູ້ລະຫັດ ເຮົາກໍສາມາດຮູ້ລາຄາ ແລ້ວກໍຮູ້ປະເທດເນາະ ທີ່ເຮົານຳເຂົ້າມາວ່າເປັນປະເທດໃດເນາະ. ຄືລະຫັດນີ້ເຮົາກໍຕ້ອງຮູ້ຂອງປະເທດເຂົາເນາະ. ອັນຄືລະຫັດໂຕນີ້ເຮົາຍົກຂຶ້ນມາເປັນຕົວຢ່າງຊື່ເນາະ ໃນການວິເຄາະແບບຕົວຢ່າງ ກໍສາມາດໄປຜັນຂະຫຍາຍນຳໃຊ້ເນາະ ໃນສິນຄ້າຂອງທ່ານໄດ້ເນາະ ໃນການວິເຄາະຂໍ້ມູນໃນ Excel. Excel ມັນເປັນໂປຣແກຣມທີ່ສະດວກສະບາຍເນາະ ໃນການໃຊ້ງານຂອງເຮົາ ມັນກໍຂຶ້ນກັບຜູ້ຊຳນິຊຳນານເນາະ ໃນການໃຊ້. ຖ້າຜູ້ທີ່ມີຄວາມຊຳນິຊຳນານກໍຊິຮູ້ເນາະ ຟັງຊັນໃນການໃຊ້ຂອງມັນ ມັນກໍມີຫຼາຍຟັງຊັນເນາະ ໃນການວິເຄາະຂໍ້ມູນ. ຄື VLOOKUP ກໍເປັນຟັງຊັນໜຶ່ງເນາະ ໃນ Excel ທີ່ເຮົາສາມາດຈະນຳໃຊ້ເນາະ ວິເຄາະສິນຄ້າຕ່າງໆເນາະ ທີ່ເຮົານຳເຂົ້າມາ. ກໍຫວັງວ່າຄລິບນີ້ຈະເປັນປະໂຫຍດໃຫ້ແກ່ຫຼາຍໆທ່ານແຫຼະ ບໍ່ວ່າຈະເປັນພາກຄ້າຊາວຂາຍເນາະ ຫຼືວ່ານັກຮຽນນັກສຶກສາເນາະ ທີ່ຢາກຈະສຶກສາຂໍ້ມູນເນາະ ໃນດ້ານສິນຄ້າຂອງຕະຫຼາດເນາະ ຫຼືວ່າຈະຂຽນບົດເນາະ ຂຽນບົດຈົບສັ້ນຕ່າງໆ ກໍສາມາດໃຊ້ໂປຣແກຣມນີ້ເຂົ້າໄປວິເຄາະເນາະ ວິເຄາະຕ່າງໆໄດ້. ກະມີແຕ່ຝາກກົດໄລກົດແຊເນາະ ກົດຕິດຕາມຊ່ອງເຮົາແດ່ເນາະ ເປັນກຳລັງໃຈໃຫ້ເຮົາໃນການທຳຄລິບໃໝ່ໆຕໍ່ໄປເນາະ. ກະດຽວພົບກັນຄລິບໜ້າເນາະ. ຂໍຂອບໃຈ ສະບາຍດີ.